ບົດທີ 16 ແມ່ຂ້ອຍຝາກໃຫ້ຂ້ອຍພັດສະດຸໜຶ່ງອັນ. 第16课，我妈妈给我寄了一个包裹。 句子 ປະໂຫຍກສຳຄັນ. ແມ່ຂ້ອຍສົ່ງພັດສະດຸອັນໜຶ່ງມາໃຫ້ຂ້ອຍ. 我妈妈给我寄了一个包裹。 ຂໍຖາມແດ່ ບ່ອນຂາຍຊອງຈົດໝາຍ ແລະ ສະແຕັມຢູ່ໃສ? 请问在哪儿卖信封和邮票？ ປ່ອງບໍລິການທີສີ່ ຢູ່ກ້ຳຊ້າຍມື. 在左边第四个窗口。 ທ່ານ, ຂ້ອຍຈະຊື້ຊອງຈົດໝາຍທີ່ສົ່ງທາງຍົນ 1 ໂລ ແລະ ສະແຕັມ 10 ໃບ. 师傅，我买一沓航空信封，10张邮票。 ໃບລະ 3 ຢວນຫ້າໃບ, ໃບລະ 2 ຢວນຫ້າໃບ. 五张3块的，五张2块的。 第一部分 ຕອນທີໜຶ່ງ. 词语 ຄຳສັບ. ໜຶ່ງ 郵局 ຫ້ອງການໄປສະນີ. ສອງ 干 ເຮັດ. ສາມ 给 ໃຫ້. ສີ່ 寄 ສົ່ງທາງໄປສະນີ. ຫ້າ 包裹 ພັດສະດຸ. ຫົກ 取 ຮັບເອົາ. ໃນບົດນີ້ໝາຍເຖິງຮັບພັດສະດຸ. ເຈັດ 請 ໄດ້ ຫຼືວ່າຕົກລົງ. ແປດ 漢堡 ແຮມເບີເກີ. ເກົ້າ 單 ແບບຟອມ. 10 信封 ຊອງຈົດໝາຍ. 11 郵票 ສະແຕັມ. 12 左邊 ເບື້ອງຊ້າຍ. 13 第 ລຳດັບທີ. 14 窗口 ປ່ອງບໍລິການ. 專有名詞 ຊື່ສະເພາະ. 麥當勞 ແມັກໂດນັລ.